ໃນວັນທີ 30 ພຶດສະພາທີ່ຜ່ານມາ, ທີ່ໂຮງແຮມສຸພັດຕາ ໄດ້ຈັດງານເດີນແບບ ເພື່ອເປັນການສະເຫຼີມສະຫຼອງຄົບຮອບ 12 ປີ ວັນກໍ່ຕັ້ງລາວແຟຊັ່ນວີກ ທີ່ໄດ້ສ້າງນັກອອກແບບລາວທີ່ມີຊື່ສຽງຫຼາຍກວ່າ 40 ຄົນຂອງວົງການແຟຊັ່ນລາວ. ເພື່ອເປັນການຊຸກຍູ້ກິດຈະກຳທີ່ມີຄວາມທ້າທາຍ, ທາງລາວແຟຊັ່ນວີກໄດ້ຈັດການຂາຍປະມູນສິນຄ້າຂອງບັນດານັກອອກແບບ ຫຼັງຈາກການສະແດງອາພອນໃນຄັ້ງນີ້ ເພື່ອເປັນການສົມທົບທຶນໃຫ້ແກ່ໂຄງການສົ່ງເສີມນັກອອກແບບໜຸ່ມນ້ອຍຂອງລາວ ໂດຍການເຂົ້າຮ່ວມຂອງທ່ານນາງ ປານີ ໄຊຍະວົງ ຜູ້ກໍ່ຕັ້ງລາວແຟຊັ່ນວີກ ພ້ອມດ້ວຍບັນດານັກອອກແບບ ແລະ ນາຍແບບ, ນາງແບບເຂົ້າຮ່ວມ. ໂຄງການສົ່ງເສີມນັກອອກແບບໜຸ່ມນ້ອຍຂອງລາວ ເປັນໂຄງການທີ່ບໍ່ຫວັງຜົນກຳໄລຂອງລາວແຟຊັ່ນວີກ ເປັນການສ້າງຕັ້ງຂຶ້ນເພື່ອພັດທະນາຊັບພະຍາກອນບຸກຄະລາກອນທີ່ມີປະສິດທິພາບ ໃຫ້ແກ່ວົງການແຟຊັ່ນຂອງລາວ ໂດຍການໃຫ້ໂອກາດແກ່ໄວໜຸ່ມລາວທີ່ມີພອນສະຫວັນ ໄດ້ໄປຮ່ຳຮຽນ ແລະ ຝຶກອົບຮົມດ້ານການອອກແບບ ໂດຍໄດ້ຮັບການຮ່ວມມືຈາກບັນດາສະຖາບັນແຟຊັ່ນອອກແບບທີ່ມີຊື່ສຽງ, ອົງການຈັດຂອງລັດຖະບານ, ອົງການຈັດຕັ້ງສາກົນ ເປັນຕົ້ນແມ່ນ ສະຖານທູດຝຣັ່ງ, ສະຖານທູດສິງກະໂປ, ສະຖານທູດຟີລິບປິນປະຈຳລາວ ແລະ ອີກຫຼາຍພາກສ່ວນ. ຕື່ນເຕັ້ນຫຼາຍ, ງານອະລັງການ ວ້າວແຮງ. ໂດຍ ໂອ້ ຄືຊິມີຫຼາຍຄໍເລັກຊັນເນາະ ເພາະວ່າສິລະປະຂອງລາວນະ ມັນຫຼາຍແຮງ, ຫຼາຍຫ້ອງເສື້ອຜ້າເນາະ ຕ້ອງວ້າວແຮງ, ໂດຍສະເພາະຂອງແບຣນຫຍັງ ຂອງລາວທະເວດ ອີ່ຫຍັງປະມານນີ້. ໂດຍ ຮູ້ສຶກເປັນກຽດ ແລະ ກະດີໃຈຫຼາຍ ເພາະວ່ານີ້ເນາະ ກະເປັນຄັ້ງທຳອິດຂອງນຸ່ນເລີຍ ທີ່ວ່າໄດ້ຮ່ວມງານແຟຊັ່ນໂຊ ເຊິ່ງວ່າມື້ນີ້ນຸ່ນກະໄດ້ມາຮ່ວມໃນການພຣີເຊັນຊຸດຂອງຫ້ອງເສື້ອສຸດາ. ເຊັນໃຫ້ເບິ່ງໄດ້ໜ້ອຍໜຶ່ງບໍ່? ໂດຍຊຸດທີ່ເຮົາສວມໃສ່ເນາະ ກໍຈະເປັນຂອງແບຣນສຸດາ ເຊິ່ງວ່າຄອນເຊັບຂອງປີນີ້ເນາະ ແມ່ນເພິ່ນຈະມີການຄໍແລັບກັບທາງຜ້າໄໝຂອງລາວ ເຊິ່ງອັນນີ້ກໍຈະເປັນຜ້າແບບຟີລຜ້າລິນິນທີ່ແບບໃສ່ສະບາຍ ແລ້ວກໍຈະເປັນຟີລແບບວ່າໃສ່ໄດ້ແບບ everyday look ປະມານນີ້ ໂດຍໃສ່ສະບາຍ ແລ້ວກໍແບບ ແຕ່ວ່າຄອນເຊັບເພິ່ນຈະແບບວ່າເຮົາໄປທ່ຽວ ໄປທະເລບໍ່ ຫຼືວ່າໄປສະຖານທີ່ໃດໆກໍໄດ້. ໃນງານຄັ້ງນີ້ພົບກັບການສະແດງຜົນງານຈາກນັກອອກແບບອັນດັບຕົ້ນໆຂອງລາວທັງໝົດ 13 ຫ້ອງເສື້ອ ທີ່ໄດ້ອອກແບບງານແບບພິເສດ. ເປົ້າໝາຍແມ່ນເພື່ອເພີ່ມຄຸນຄ່າໃຫ້ແກ່ແຜ່ນແພລາວ, ສົ່ງເສີມວັດທະນະທຳການຕ່ຳແຜ່ນ ແລະ ຜະລິດຕະພັນແຜ່ນແພທ້ອງຖິ່ນຂອງລາວເຮົາ, ເສີມສ້າງເຄືອຂ່າຍທຸລະກິດ ແລະ ລາຍຮັບໃຫ້ແກ່ຊຸມຊົນ, ນຳເອົາແຜ່ນແພລາວກ້າວສູ່ຕະຫຼາດສາກົນ ກໍຄືແຟຊັ່ນຂອງໂລກ.